ວ້າ ເປີດຄລິບເປີດພາບມາກະ ຢູ່ໄຮ່ຢູ່ນາອີກແລ້ວ. ໄປເນາະ ຜູ້ ໃຜນັ້ນນະ ໃຜນັ້ນນະເນາະ. ພໍ່ ມີຫຍັງຫັ້ນນະ. ໄປວິນເນີ ພາປ້າລຸງໄປເບິ່ງແດ່ ມີອິນເຮັດຫຍັງກັບພໍ່ປານະ. ປ້າຮະ ທັງມີອິນ ເຮັດຫຍັງເດ້ ປ້າຮະ. ເຮັດຮົ້ວ ແບກລະກົວ ເຮັດຮົ້ວກ່ອນ. ແບກອັນນີ້ນ້ອຍ ແບກກົວອັນນີ້ໃຫຍ່. ແມ່ອິນຊິເຮັດຫຍັງເນາະນີ້? ເຮັດຮົ້ວໃຫຍ່ ຮົ້ວໃຫ້ແມ່ຕຸ້ຍ ປ້າລຸງເອີຍເນາະ. ຫຍັບເຂົ້າມາອີກ ໃຫ້ມັນເຈາະ ໃຫ້ມັນໃກ້ ມີວຽກ ມັນກວ້າງໂພດພີ່ນ້ອງ. ວຽກກວ້າງເລີຍ ເຮັດວຽກ ຮົ້ວກວ້າງທີ່ມີຮົ້ວເນາະ. ສະບາຍດີເດີປ້າລຸງເດີເນາະ. ກວ້າງແຮງດີ. ໃຊ້ແຮງງານພໍ່ບຸນກ່ອນເນາະ ກ່ອນເພິ່ນຊິໜີປະ. ຢູ່ຊື່ບໍ່ມີວຽກເຮັດ ນາກໍບໍ່ໄດ້ດຳພີ່ນ້ອງເອີຍ ເພາະວ່າບໍ່ມີນ້ຳ. ໃຊ້ງານກ່ອນ. ອໍ ສວນຜັກແມ່ຕຸ້ຍ. ນີ້ຕົ້ນໝາກພິກ ນີ້ກໍງາມໆ ປ້າລຸງເອີຍ. ມີໝາກອີກປ້າລຸງເອີຍ. ນີ້ເບິ່ງແດ່ ມັນຫຼົ່ນນາຈົນກອງພຸ້ນເລີຍປ້າລຸງເອີຍ. ເອົາໄວ້ເນາະ ມາບອກປ້າລຸງນີ້ ມາບອກປ້າລຸງນີ້. ໂດຍ ໂດຍ ໄປ ໄປເບິ່ງສວນຜັກແມ່ຕຸ້ຍວ່າມີຫຍັງເດີ. ໄປ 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 ພາປ້າລຸງໄປເບິ່ງແດ່. ອຶບ ໃສ່ ອໍ ນີ້ ຕົ້ນໝາກພິກມີສອງເນາະ. ໄປເນາະ ສະຫວັດດີຄັບກ່ອນຄັບ ປ້າລຸງ. ເຮີ້ຍ ບໍ່ເປົ່າ ບໍ່ເປົ່າ. ສະບາຍດີປ້າລຸງ. ສະບາຍດີປ້າລຸງ. ນີ້ ນີ້ໝາກພິກສີຫຍັງນີ້ ໝາກພິກສີຫຍັງນີ້ ໝາກພິກສີຫຍັງນີ້ ສີແດງ. ວ້າຍ ທາຍຖືກເສີຍ. ໄປ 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 ເຮົາໄປເບິ່ງອີກ. ນີ້ ອັນນີ້ກໍຊິເປັນຜັກເລີຍ. ປ້າ ນີ້ຕົ້ນໝາກພິກ ແມ່ຕຸ້ຍລາວປູກໝາກພິກ. ນີ້ ນີ້ຄືໝາກເຂືອເນາະປ້າລຸງ. ປ້າຮະ ອັນນີ້ກໍຄືສວນບ້ອງແມ່ຕຸ້ຍປູກລວມເລີຍເນາະ. ປ້າ ຕົ້ນໝາກນາວໂພ ທັງແມ່ອິນກັບພໍ່ບຸນເພິ່ນກະກຳລັງຊິເຮັດຮົ້ວເນາະປ້າລຸງ. ອັນດຽວພໍ. ສວນແມ່ຕຸ້ຍກໍຢາກຮົກໆນຳ ເພາະວ່າມັນມີຜັກທັງຫຍ້ານຳເນາະ ເພາະວ່າເຮົາບໍ່ມີເວລາເຂົ້າມາເສຍທັງພຸ້ນເລີຍເນາະ. ມາກັບຈັນຫຍ້າ. ນີ້ຕົ້ນໝາກຫຸ່ງໃສ ໂດຍ ບັກພິກ. ນີ້ຕົ້ນບັກຫຸ່ງກຳລັງຊິໃຫຍ່ເລີຍ. ງົວໝຸ່ນເຂົ້າເນາະ. ໂອ້ຍ ໂອ້ຍ ມາ ມາ ໝາກພິກ ໝາກພິກ ນີ້ ຫົວມັນກະຊິເພແຫຼະປ້າລຸງເອີຍ ເພາະວ່າມັນຢູ່ຫຼາຍປີແຫຼະ. ໂດຍ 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 2-3 ປີແລ້ວເນາະ. ສວນແມ່ຕຸ້ຍຮົກໆ ຮະ ໃສ ໂດຍ ໂດຍ ໝາກພິກ. ໄປ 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 ໄປຖາມແມ່ອິນ ໄປ ເມື່ອຍບໍ່ຊິດອກ. ໄປ ໄປຖາມແມ່ອິນ ໄປ. ເອົາ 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 ລົ້ມ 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 ລົ້ມ. ໄປ ໄປ ອຶບ ໃສ່ເກີບເອື້ອຍມາ. ມີແຕ່ໝາກຫຸ່ງກັບບັກພິກເນາະ. ແມ່ອິນເພິ່ນຈະເຮັດຮົ້ວແບບນີ້. ອັນນີ້ກໍຄືທາງເຂົ້າ ເພາະວ່າມັນຢູ່ຫຼາຍປີແລ້ວມັນກໍຢາກເຊນຳເນາະ ເພາະວ່າມັນກໍຢາກເພ ແບບມັນກຳລັງຊິລົ້ມຫັ້ນນະປ້າລຸງ. ບັນຍາກາດຍາມໄຮ່ຍາມແລງ. ອໍ ແດດແຮງຊ່ຳເນາະແມ່ອິນເນາະ. ແດດ ພີ່ນ້ອງເອີຍ ຂະໜາດຄ່ຳແລ້ວເດ້ນີ້ 4 ໂມງແລ້ວ ຍັງແດດຢູ່ປ້າລຸງເອີຍ. 4 ໂມງແລ້ວ ຝົນບໍ່ຕົກເລີຍເນາະວິນເນີເນາະ. ຝົນບໍ່ຕົກເລີຍ ແລ້ວກໍບໍ່ໄດ້ດຳນາອີກ ເພາະວ່າບໍ່ມີນ້ຳເນາະປ້າລຸງເອີຍ. ເຮີ້ຍ ວິນເນີຄົນຫຼໍ່. ເຈັກກະປູ ມາພີ້ ເຂົ້າມາຮົ່ມພີ້ ມັນຮ້ອນແດດໄວ້. ທາງແມ່ອິນກັບພໍ່ບຸນເພິ່ນກະກຳລັງຊິເຮັດຮົ້ວເນາະ ເພາະວ່າຮົ້ວນ້ອງນິວກະຮົ້ວ ຂົວແມ່ຕຸ້ຍກໍໃກ້ຊິເພນີ້ ພໍ່ບຸນເອົານີ້ມາກາດຊື່ໆ ແທ້ຈິງອະ ມັນລົ້ມມາແລ້ວເນາະ ປ້າລຸງເອີຍ. ອ້າ ນີ້ຄຶ້ມຟ້າຄຶ້ມຝົນ ບໍ່ຈັກເນາະແມ່ອິນ ຄຶ້ມລະຊື່ແຕ່ບໍ່ຕົກນີ້. ຟ້າຝົນ. ຝົນບໍ່ຕົກ ແຕ່ມັນກະມີລົມຢູ່ເນາະແມ່ອິນ ໄຄແດ່. ທາງແມ່ອິນເພິ່ນກະແລ້ວແລ້ວ ແມ່ອິນກັບພໍ່ບຸນເຮັດແລ້ວເດ້ເນາະ. ອັນນີ້ອອກໄປ ເອົາໝາກຈັບອອກເລີຍເນາະປ້າລຸງ. ເມື່ອຍບໍ່ແມ່ອິນ? ເມື່ອຍ ເມື່ອຍຫຼາຍ. ໂດຍ ເມື່ອຍ. ບໍ່ເມື່ອຍ ເຫັນໜ້າລູກກໍບໍ່ເມື່ອຍ. ຍາມແລງໆ ໃຄວ່າມັນບັງຕົ້ນໄມ້ເນາະແມ່ອິນ. ຮົ່ມປ້າລຸງເອີຍ. ກວ້າງເຕີບປ້າລຸງເອີຍເນາະ. ເອົາຫຍັບເຂົ້າມາໃຫ້ມັນເຈາະບາດນີ້. ຫຍັບເຂົ້າມາຮອດພີ້. ກະຊິຫຼາຍຕົ້ນໝາກພິກປ້າລຸງເອີຍເນາະ ແມ່ຕຸ້ຍເພິ່ນກໍເລີຍໃຫ້ອ້ອມຕົ້ນໝາກພິກໄວ້. ແມ່ ເອີຍ ອ້ອມມາທາງນີ້ ເອົາທາງນີ້ ເຮັດຈັ່ງໃດ? ປະໄວ້ເລີຍລູກ ໃຫ້ງົວກິນເລີຍ. ເພາະວ່າມີແຕ່ຕົ້ນກະຈຽບກັບຫົວຂ່າພີ່ນ້ອງເນາະ ມັນເປືອງພື້ນທີ່ງົວເຮົາ ກໍເລີຍຫຍັບເຂົ້າມາອີກ. ໂອ້ ຕິດ ຫຍັບມາໃຫ້ມັນເຈາະ ກິນໝາກພິກກ່ອນຈັ່ງຮື້ ວ່າຊັ້ນເນາະ. ຢູ່ນີ້ແຫຼະ. ໂອ້ ບໍ່ຫຼາຍປີພຸ້ນແລ້ວ. ໂດຍ ໃສ ຕົ້ນຫຍັງ? ຕົ້ນຫຍັງ? ເດ້ ອັນນີ້ຕົ້ນນະ ສີນານານະ ສີຂາວໆ ບາດ ອັນນີ້ກ້ວຍ. ໂດຍ ກ້ວຍຕານີ. ກ້ວຍຕານີ. ຜູ້ທາງແມ່ອິນກັບພໍ່ບຸນເພິ່ນກະຊິອອກມາແບບນີ້ແຫຼະເນາະ. ນີ້ ເອົາໜາມໝາກຈັບທາງນັ້ນແລ້ວກະ ເຮົາກະຊິເອົາໜາມໝາກຈັບມາອ້ອມໄວ້ແຖວໆນີ້ເນາະປ້າລຸງເອີຍ. ງາມໆ ຕົ້ນໝາກພິກກະ ເພາະວ່າຊິປ່ອຍມັນໄວ້ກະເສຍດາຍ. ທາງແມ່ອິນກັບພໍ່ບຸນເພິ່ນຖືໜາມໝາກຈັບ ຕານາງ ເອົາຕານາງມາ ໜາມໝາກຈັບ. ນີ້ຕົ້ນໝາກຫັກ ດຶງທາງນີ້ຈ້ະ. ອຶບ ອຶບ ອຶບ. ໂອ້ ທາງວິນເນີກໍຢູ່ລົດໄປເລີຍ. ໃຊ້ໄຟກະປູນ. ເທໄປກ່ອນເລີຍ. ໄປອີງກັບຜູ້ບຸນເລີຍ ອີງກະນາງ ເຂົ້າກັນ ຄືກັນ. ໄມ້ບ້ານມາກັນນິບນີ້ ຂ້າງຫຼັງ ຂ້າງຫຼັງນີ້ ແລ້ວກໍໄດ້ເອົາ ຊິຕອກໃຫ້ນະ ເອົາພີ້ຢູ່ ເອົາແນບຂ້າງຫຼັງພີ້. ໂອ້ ບໍ່ແມ່ນຢູ່ທຽງຂົວ. ອໍ ດຶງ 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 ບາດນີ້ດຶງໃຫ້ມັນແໜ້ນ. ຕຶງຕາລ່າງເນາະ ປ້າລຸງເອີຍ. ໂອ້ ໂອ້ ໂອ້. ເອີຍ ເພິ່ນຊິອ້ອມໄປພຸ້ນກະຍາກເຕີບເນາະ. ມີຕະປູບໍ່? ຕະປູເຮົາເບິດ ລວດ ລວດ ເອົາລວດກໍໄດ້ເຮີ້ຍ. ເອົາລວດໄປຢູ່. ອ່ະ ເຕັມໄປເລີຍ. ປີບາດນີ້ປ້າລຸງເອີຍເນາະ ຕັດພາບມາທາງເອື້ອຍນິວບາດນີ້ເນາະ ຈູດຂີ້ເຫຍື້ອບາດນີ້ປ້າລຸງເອີຍເນາະ ຫຼັງຈາກຈັບກ້ອງໃຫ້ແມ່ແລ້ວ. ພີ້ເດີລູກເດີ ຂ້າງນີ້ພ້ອມເດີ. ເພິ່ນກໍມາຈູດຂີ້ເຫຍື້ອເກັບນຳເດີ່ນບາດນີ້ປ້າລຸງເອີຍເນາະ ຢ້ານຝົນຕົກ ຢ້ານມັນປຽກແລ້ວມັນຊິບໍ່ໄໝ້. ອັນນັ້ນເດ້ ສາມາດໃຊ້ທາງນັ້ນບໍ່? ໄມ້ຊື້ຕະປູ. ໂອ້ ໄມ້ຊື້ຕະປູນຳພໍ່ບໍ່? ທຳຄວາມສະອາດບ້ານແລ້ວ ທາງລູກສາວປ້າລຸງເອີຍເນາະ. ໂອ້ ເພິ່ນຈູດຂີ້ເຫຍື້ອທາງນະ ເອື້ອຍນິວເຮົາ. ມາ ແມ່ກັບພໍ່ມາລຸຍງານຕໍ່ບາດນີ້ປ້າລຸງເອີຍເນາະ. ເຖິງບໍ່? ເຖິງແຕ່ນີ້ແຫຼະ. ວ່າມັນມີເຫຼືອອັນໜຶ່ງ ອັນນ້ອຍນະ. ເອີ ພໍດີແຫຼະ ບໍ່ຕ້ອງເອົາຕົວໂຄນໃຫຍ່ຕົວນີ້ ໂຄນໃຫຍ່ນັ້ນເກັບໄວ້ ຕົວນ້ອຍນັ້ນມາໃສ່ເນາະ. ຕົວນັ້ນມັນໃໝ່ຕິ. ເອົ້າ ມັນຢາມັນແລ້ວມັນກໍເນາະ. ເອົາອັນເຫຼັກເດີ ເຈົ້າຕ້ອງຕອກເຫຼັກຕະປູກ່ອນ. ງົວກໍຢາກຂອງງົວປ້າລຸງເອີຍ ເພາະວ່າຫຍັບພື້ນທີ່ເຂົ້າໃຫ້ມັນເດີ່ນງົວກວ້າງປ້າລຸງເອີຍເນາະ. ຕອກລົງຍາວພຸ້ນໄປຈັກວ່າ. ເອີ ໂອ້ ລຸກ ຕອກໄວ້ ຕອກຕົວໃໝ່ໃສ່ເລີຍ ເພາະມັນທັນໄດ້ໄປໄກຮະ. ຈູດໂລດ ຈູດໂລດ. ເດ້ງ ເດ້ງນີ້ຕະປູເດ້ງ. ເອີ ເລກໃສ່ຜົວ ຂ້າຜົວທາງອ້ອມ. ໝໍນີ້ຈະໄປຕີນຈູດໄດ້ໝໍນີ້ນະ. ໂອ້ ເຈົ້ານາຍມາເບິ່ງແດ່ ເບິ່ງຜົນງານແດ່ປ້າລຸງເອີຍ. ມາຕວດສອບຜົນງານແລ້ວທາງນັ້ນ. ມັນກິນເຫຼົ້າເຈົ້າແຫຼະແມ່. ຮຽບຮ້ອຍ ບັດອ່ອງ. ເບິ່ງແດ່ເຖົ້າເອີຍ ຕອກມືຕົວເອງກໍເປັນ. ຊ້ຳ ໄມ່ເປັນລອຍແຕ່ຊ້ຳ. ເອີ ຜູນງົວກິນເຫຼົ້າແລ້ວ. ຕຸ້ຍເຈົ້າຄືບໍ່ຫັກເອົາເສຍດາຍມັນເດ້. ເອົາ ເອົາແຫຼະ ມັນໄລ່ອອກງົວນະ ເອົາໄວ້ແກງ ເນາະ. ມາຈັບກ້ອງໃຫ້ແມ່ແດ່. ມາວ່າ ຈັບກ້ອງໃຫ້ແມ່ແດ່. ເອົາ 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 ເກີບໃຫຍ່ແທ້. ສະບາຍດີປ້າລຸງກ່ອນ. ສະຫວັດດີຄັບ. ຝາກແດ່ຄ່ະ. ອ້າວ ອັນນີ້ບໍ່ຊິຈັບກ້ອງ ມັນກໍຈັບບໍ່ໄດ້ແລ້ວແບບນີ້. ຕ້ອງຝາກແດ່ ຝາກຊ່ອງແດ່ຕິ ໃຫ້ປ້າລຸງເບິ່ງໃຫ້ແດ່ ພໍໄດ້ຊື້ຂະໜົມ. ບັນຍາກາດຍາມແລງພີ່ນ້ອງເອີຍເນາະ ສອງຍາຍຫຼານເພິ່ນກຳລັງສອນກັນໄປລອຍຢູ່. ທາງນີ້ເຮັດຄົວແລ້ວແລ້ວພີ່ນ້ອງເອີຍເນາະ. ຫຍັບຄົວເຂົ້າມາມັນນ້ອຍ ໃຫຍ່ບໍ່ມີປະໂຫຍດພີ່ນ້ອງເອີຍ ໃຫຍ່ມັນໄດ້ເຄື່ອງປູກບໍ່ຫຼາຍ. ຍາມນີ້ບໍ່ມີແນວປູກເດ້. ແມ່ນ ມີແຕ່ຫຍັບໄປປູກສວນໃຫຍ່ພຸ້ນລະບາດນີ້ ມີຫຍັງກະ ຍ້າຍໄປພຸ້ນບາດນີ້. ກັບມັນໃກ້ນ້ຳແດ່ພີ່ນ້ອງ ປູກໃກ້ນ້ຳແດ່ ສວນກະສອງສວນ ສາມທັງສວນລຸງ. ໝາກກ້ວຍກໍເກີດແລ້ວເນາະ ກ້ວຍກໍເນາະ ຕິດແລ້ວ. ໂອ້ ໂອ້ ລືມເບິ່ງ ໝາກກ້ວຍຕິດແລ້ວ ເກີດແລ້ວ ຂຶ້ນໄປແລ້ວ ຕິດ ຕິດ. ໂອ້ຍ ຂ້ອຍປູກກ້ວຍນະ ປູກຄືແບບວ່າບໍ່ຢາກໄດ້ໃດ ຂຸດສາມບາດຖິ້ມລົງ ຂຸດສາມບາດຖິ້ມລົງ ໄດ້ເສີຍ. ພໍແລ້ວ ພໍແລ້ວ. ປ້າລຸງ ອຶບ ໂຕ ເສັດຮຽບຮ້ອຍບາດນີ້ປ້າລຸງເອີຍ ຫຼັກສຸດທ້າຍ ທ້າຍສຸດຂອງການເຮັດຮົ້ວ ຍ້າຍຮົ້ວໃຫ້ແມ່ຕຸ້ຍປ້າລຸງເອີຍເນາະ. ນີ້ ຍັງເຫຼືອແຕ່ຕົ້ນໝາກພິກ ໝາກຫຸ່ງເນາະ. ນີ້ ໝາກພິກກະນາບໍ່ໄດ້ລຳ ມີແຕ່ສັ່ງໃຫ້ເຮັດຕະຫຼອດພີ່ນ້ອງເອີຍເນາະ. ນີ້ ຕົ້ນພິກກະຂຽວໆ ປ້າລຸງເນາະ ແຕ່ວ່າໃບກູດ ແລ້ວກະໝາກຫຼົ່ນ. ກົກບັກນາວນີ້ຈັກແມ່ນຫຍັງແມ່ເອີຍ ກັດມັນນີ້ແມ່. ບົ້ງກັດ ບົ້ງຕັກກະແຕນນີ້ປ້າລຸງເອີຍເນາະ. ເບິ່ງໃດມີແຕ່ງ່າ ບໍ່ມີຮອດໃບ ໃບບົ້ງກິນຈົນເບິດ. ຜູ້ ສອງຫຼານ ຍາຍກັບຫຼານ ແກ້ມປາໄຫຼບໍ່? One, two, three. ເວົ້າດັງເລີຍ. Eight, nine. ດັງໆ ເວົ້າດັງໆ ເວົ້າດັງໆ. ເອີຍ ຊ່າງວິນເນີເດ້ ຜູ້ແມ່ຕຸ້ຍກໍໄດ້ລົງມານັ່ງເບິ່ງງານຢູ່ປ້າລຸງເອີຍເນາະ. ງານຜ່ານບໍ່? ຕອກໃສ່ອີກ ເພາະທາງລຸ່ມມັນນະ ເກາະເອົາບໍ່? ໄວ້ເກາະເອົາ ຕອກອັນນີ້ ຕອກເຮົາໄວ້ເກາະອັນໃດ ຄືຂອງເຈົ້າເຮັດກີ້ນີ້ ມີບໍ່? ເອີ ແລ້ວຮຽບຮ້ອຍປ້າລຸງເອີຍເນາະ. ງົວເຂົ້າບໍ່ໄດ້ບາດນີ້ ຮຽບຮ້ອຍແລ້ວປ້າລຸງ ເສັດຮຽບຮ້ອຍ ອ້ອມຮົ້ວໃຫ້ແມ່ຕຸ້ຍມື້ນີ້ເນາະ. ໄປຊະປ້າລຸງເອີຍເນາະ ສຳລັບຄລິບນີ້ກະຊິໄດ້ຂໍລ່ຳລາປ້າລຸງກ່ອນເດີ ບາດນີ້ພີ່ນ້ອງເອີຍ. ໄວ້ພົບພໍ້ກັນຄລິບໜ້າປ້າລຸງເອີຍເນາະ. ຄລິບນີ້ສະບາຍດີພໍ່ບຸນ. ສະບາຍດີພີ່ນ້ອງ. ວິນເນີ ບາຍບາຍ. ຄັກແລ້ວບໍ່ແມ່ຕຸ້ຍບາດນີ້? ນອນກະບໍ່ໄດ້ຫຍັງບາດນີ້ ນອນກະບໍ່ໄດ້ຫຍັງ. ແຕ່ເກົ່າຢ້ານແຕ່ງົວອອກມາກິນບໍ່? ເກົ່າລາວຢ້ານງົວອອກມາເຂົ້າສວນປ້າລຸງເອີຍເນາະ. ບາດນີ້ນອນກະຫຼັບລາວວ່າ. ນອນກະຫຼັບບາດນີ້. ຢ່າລືມເອົາກຸບມາໃຫ້ແດ່ເດີພຸ້ນ. ບາຍບາຍ ບາຍແດ່. ໂດຍ ເອົາ ບາຍບາຍ. ຮະ? ໂດຍ ໄປແລ້ວເດີປ້າລຸງເອີຍ ບາຍບາຍ ຈຸບປິ ລຸງ. ຮະ? ສະຫວັດດີປ້າລຸງ. ຝາກແດ່ ບາຍ ຝາກ ຂອບໃຈ ຂອບໃຈ ຢູ່ດີມີແຮງ ປ້າລຸງ.